ໂຮງງານນ້ຳດື່ມພູເງິນ ມອບນ້ຳດື່ມ 200 ແພັກ ຊຸກຍູ້ສະເຫຼີມສະຫຼອງວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ ຢູ່ແຂວງຈຳປາສັກ. ສະພາປະຊາຊົນແຂວງຈຳປາສັກຈັດພິທີມອບຮັບນ້ຳດື່ມ ເພື່ອຊຸກຍູ້ຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ ໃຫ້ກຽດຕາງໜ້າມອບໂດຍທ່ານນາງ ນົງຄານ ຈັນທະສີດາ ຜູ້ບໍລິຫານໂຮງງານນ້ຳດື່ມພູເງິນ ແລະ ໃຫ້ກຽດຮັບໂດຍທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຈຳປາສັກ ຜູ້ປະຈຳການ ພ້ອມຄະນະເຂົ້າຮ່ວມ. ນ້ຳດື່ມທີ່ນຳມາມອບໃນຄັ້ງນີ້ແມ່ນນ້ຳດື່ມສະອາດກາພູເງິນ ຈຳນວນ 200 ແພັກ ລວມມູນຄ່າ 7,400,000 ກີບ, ເຊິ່ງເປັນການປະກອບສ່ວນອຸປະຖຳໃຫ້ແກ່ແຂວງຈຳປາສັກໃນການນຳໃຊ້ເຂົ້າໃນກິດຈະກຳ ແລະ ຂະບວນການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງຊາດ. ເວົ້າລວມເວົ້າສະເພາະແມ່ນຊຸກຍູ້ກິດຈະກຳຄຳນັບຮັບຕ້ອນວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ ທີ່ຈະໄດ້ມີການຈັດຂຶ້ນໃນຕໍ່ໜ້ານີ້. ໃນໂອກາດດັ່ງກ່າວ, ທ່ານ ແກ້ວລັດຕະນະ ສີຫາວົງ ໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍສັນລະເສີນຕໍ່ນ້ຳໃຈເສຍສະຫຼະອັນແຮງກ້າຂອງໂຮງງານນ້ຳດື່ມພູເງິນ ທີ່ໄດ້ຊຸກຍູ້ວຽກງານຂອງແຂວງຢ່າງມີຄວາມໝາຍຄວາມສຳຄັນ. ພ້ອມດຽວກັນນີ້, ທ່ານຮອງປະທານສະພາປະຊາຊົນແຂວງໄດ້ຕາງໜ້າໃຫ້ສະພາປະຊາຊົນແຂວງຈຳປາສັກ ມອບໃບຂອບໃຈໃຫ້ແກ່ໂຮງງານນ້ຳດື່ມພູເງິນ ເພື່ອເປັນການຢັ້ງຢືນ ແລະ ເປັນກຽດໃນການປະກອບສ່ວນນ້ຳດື່ມໃນເທື່ອນີ້. ພິທີມອບຮັບມີຂຶ້ນໃນວັນທີ 4 ສິງຫາ 2026 ທີ່ສະພາປະຊາຊົນແຂວງຈຳປາສັກ.